ບໍ່ເທ ບັດນ້ຳທະລັກມານີ້ ມັນບັດເຕັມໝົດເລີຍນີ້ນະ ນ້ຳຂັງເບິດນີ້ເນາະ. ກັບວ່າຢາກປິດກັ້ນ ພໍໄດ້ເວລາເຮັດຢູ່ເຮັດກິນ ໃຄແນ່ຄົນອື່ນສ່ອງມາກໍຈັ່ງບໍ່ເຫັນເນາະ. ຂອບໃຈກ່ອນ ຂອບໃຈ ຂອບໃຈ. ໂຊລາແລ້ວນີ້ມັນປຽກເດ້. ໂດຍ. ປວດບໍ່ລະ? ໂດຍ ປວດ. ໂອ້ ເນາະ ເອົາ ມາຕໍ່ກັນຢູ່ເຂດນ້ອງອອນເນາະ ພີ່ນ້ອງເນາະ ແລ້ວກະຈັ່ງຈະພ່ວງໄປຢ້ຽມຢາມທາງອັນນ່າ ພະລັກນ້ອຍເຮົາ. ມື້ວານນີ້ບໍ່ໄດ້ເຂົ້າໄປຫາພີ່ນ້ອງເນາະ ມື້ວານນີ້ ໂອ້ຍ ກໍເລີຍອັນນີ້ຊ້ຳເນາະ ມັນຄ່ຳມັນມືດພີ່ນ້ອງ ໄວ ເວລານີ້ ເອົ້າ ເປັນຈັ່ງໃດເນາະ ທາງນ້ອງອອນ ຫາກໍມາແຕ່ອັນນັ້ນບໍ່ ທາງນ້ອງສອນບໍ່? ຍັງບໍ່ທັນໄດ້ເຂົ້າໄປຢ້ຽມລາວຢູ່. ພໍຍັບມານິດໜຶ່ງກໍໄດ້. ໂອ້ ຄວັນນີ້ເນາະ. ນີ້ແຫຼະພີ່ນ້ອງ ກໍວ່າຊິບໍ່ເທ ບັດນ້ຳທະລັກມານີ້ ມັນບັດເຕັມໝົດເລີຍນີ້ນະ ນ້ຳຂັງເບິດນີ້ເນາະ. ກັບວ່າຢາກປິດກັ້ນ ພໍໄດ້ເວລາເຮັດຢູ່ເຮັດກິນ ໃຄແນ່ຄົນອື່ນສ່ອງມາກໍຈັ່ງບໍ່ເຫັນເນາະ. ມັນກໍ ອັນນີ້ກໍບໍ່ເປັນຫຍັງ ອັນນີ້ປ່ອຍໂລ່ງເລີຍກໍໄດ້ ໂຕນີ້ນີ້ ມັນຈະຊິໄດ້ ເນາະ. ເອົາລະພີ່ນ້ອງເດີເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ນັດອັນນ່າ ໃຫ້ທາງພໍ່ຊ່າງເພິ່ນມາເກັບຕົກໂຕນີ້ໃຫ້ກ່ອນພີ່ນ້ອງເອີຍເນາະ. ເທພື້ນນີ້ແຫຼະພໍ່ ສະເພາະຂ້າງໃນນີ້. ໂຕນີ້ກໍດຶງອອກມາປະມານຈັກ 20 ນີ້ກໍໄດ້. ພຽງນີ້ເນາະ. ໂດຍ ພຽງນີ້ກໍໄດ້ນີ້ 20 30 ນີ້ກໍໄດ້. ເພາະວ່າແຮ່ເຮົາຊາຍກັບປູນກໍຍັງຢູ່ຫັ້ນຢູ່. ຄັນວ່າມັນເຫຼືອຈັ່ງໃດກໍຈັ່ງວ່າກັນ ປູນກັນເນາະ. ໂອເຄ ໂຕນີ້ແຫຼະ ກັບໄມ້ເສັ້ນເຮົາຍັງຢູ່ບໍ່? ໄມ້ເສັ້ນແບບໄມ້ 48 ນະ ເອົາມາໃສ່ຈັກໂຕໜຶ່ງນີ້ກໍໄດ້ນີ້. ອັນນີ້ແລ້ວກໍແມ່ນທາງນັ້ນກໍປິດເລີຍເນາະ ຫຼືວ່າທາງນັ້ນກໍໃສ່ຫັ້ນເສັ້ນໜຶ່ງ ທາງນັ້ນກໍພໍໄດ້. ອັນວ່າມີຢູ່ບໍ່? ບໍ່ມີ ໝົດແລ້ວ. ເອົາ ດຽວຈັ່ງຫາເບິ່ງກໍໄດ້ເນາະ ຈັ່ງຫາເບິ່ງພີ່ນ້ອງເອີຍ. ດຽວຈັ່ງຫາເບິ່ງ ມື້ນີ້ກໍຈັ່ງຫາເອົາໄມ້ອັນນັ້ນກໍໄດ້ ຫາໄມ້ເປັນລຳເປັນກົມກໍໄດ້ ບໍ່ຍາກຫຼອກ ມັນບໍ່ຈຳເປັນຕ້ອງເອົາໄມ້ດີກໍໄດ້ຫຼອກໂຕນີ້ນະ. ໄມ້ກົມໄມ້ຫຍັງໃສ່ກໍໄດ້ ຫ້ອງຄົວພໍໄດ້ປິດກັ້ນຊື່ນະ. ໂຈມມາພີ້ເລີຍບໍ່ນະ? ໜຶ່ງອະລວງລະ ເອົາມາໂລດຊະ. ເອົາໄວ້ຫັ້ນກ່ອນນ້ອງ ດຽວໃຫ້ຊ່າງເພິ່ນອັນນັ້ນ. ໜຶ່ງແຍະເລີຍ ໝົດແລ້ວມັນ. ເອົາ ຖືວ່າເປັນງານຈັອບແລ້ວພໍ່ເດີ. ເປັນງານຈັອບ ງານແບບວ່າ ມັນກໍມີເຄື່ອງມາແລ້ວ ຄັນວ່າເຈົ້າວ່າງມື້ໃດລະເຈົ້າມາເຮັດເດີໂລດເດີ ໂທຫາເຮົາ ແລ້ວກໍພາກັນລຸຍເລີຍໂລດ ແລ້ວກໍປິດກັ້ນໂຕນີ້ກໍແມ່ນຈົບເນາະ. ນີ້ກໍມື້ອື່ນພຸ້ນແຫຼະ ມື້ອື່ນເນາະ. ໂດຍ ມື້ອື່ນກໍໄດ້ ເພາະວ່າມັນກໍມີຮົ່ມຢູ່ເນາະ ພໍໄດ້ ອັນນີ້ມັນຝົນກໍຕົກກໍບິດຢູ່ດອກພີ່ນ້ອງເອີຍເນາະ. ໂອເຄເນາະ ກະໃຫ້ພໍ່ເພິ່ນເຮັດນີ້ກໍປະມານຈັກ 300,000 ເນາະພໍ່ເນາະ ໄດ້ບໍ່? ໄດ້ ເນາະ ຕ້ອງຊ່ອຍກັນຫັ້ນແຫຼະພີ່ນ້ອງເອີຍ. ນີ້ກໍຜົນງານລະເບິດນັ້ນແຫຼະ ຫ້ອງຄົວ ຫ້ອງນ້ຳ ທາງນອນທີ່ສ້າງຂ້າງຫຼັງນີ້ພີ່ນ້ອງ. ຕອນນັ້ນກໍໂຍກໄປທາງອັນນ່າ ເຮືອນທາງແມ່ນ້ອງເອິງ ກໍຈັ່ງວ່າກັນອັນນັ້ນເດີພໍ່ເດີ ເພາະວ່າມັນງົບຍັງບໍ່ທັນພຽງພໍນະ ກໍເລີຍພູດຄຸຍນຳກັນກ່ອນ. ຕອນນີ້ກໍບໍ່ປິດບໍ່? ຕອນນີ້ບໍ່ປິດກໍໄດ້. ປິດແນວໃດນ້ອງອອນ? ປິດເຄິ່ງໜຶ່ງບໍ່? ໂດຍ. ພໍເຂົ້າເນາະ. ໂດຍ. ກໍປະມານນີ້ ອັນນີ້ເຂົ້າ ອັນນີ້ປິດເນາະ. ໂອເຄ ຕອກໄມ້ໃສ່ນີ້ ຈຶກ ຍ່າງເຂົ້າມານີ້ເລີຍ. ຕາມນັ້ນແຫຼະເນາະ. ໄປຊະ ຕາມນັ້ນເລີຍຊະພໍ່ເດີ. ຢ້ານວ່າເຈົ້າຊິເຂົ້າໄປບ້ານເກ້ງດົງໃນອີກແນ່ເນາະ ຢ້ານວ່າໄປເກັບຕົກຕອນນັ້ນ. ຖ້າວ່າແລ້ວແລ້ວກະໂທຫາເຮົາ ແລ້ວກະເຖິງເທື່ອຖ້າເຮົາເຂົ້າບໍ່ໄດ້ ແລ້ວເຮົາຊິ ໄປມອບເງິນໃຫ້ເຈົ້າຢູ່ເຮືອນກໍໄດ້ເດີ. ຊິເຂົ້າໄປພຸ້ນ ເພາະວ່າບໍ່ໄດ້ໄປຢ້ຽມຢາມທາງນ້ອງຫຍັງຂອງນ້ອງລາລາເດ້ເນາະ. ນ້ອງລາລາແຫຼະ ເປັນຕັ້ງແຕ່ເຮັດເຮືອນໃຫ້ລາວ ລາວກໍບໍ່ໄດ້ເຂົ້າໄປເລີຍ ຈະເປັນແນວໃດ. ເອົາແຫຼະ ຕາມນັ້ນແຫຼະ. ໂດຍ ໄປພໍ່ເດີ ເດີນທາງປອດໄພ. ເອົາວ່າກັນຊະພີ່ນ້ອງເອີຍເນາະ. ເອົາ ມາຖາມທາງນ້ອງອອນກ່ອນ ຈັກເລັກຈັກນ້ອຍພີ່ນ້ອງເອີຍ. ພໍ່ຫຼັກນ້ອຍເຮົາຕື່ນແລ້ວບໍ່ ຫຼືວ່າຈັ່ງໃດເນາະ? ອັນນີ້ກໍຈຳເປັນແລ້ວພີ່ນ້ອງເອີຍເນາະ ມັນຕ້ອງໃຫ້ຊ່າງເພິ່ນມາເກັບຕົກຫັ້ນແຫຼະ ເພາະວ່າເຊີງເຮັດຄົນດຽວກໍເຮັດບໍ່ໄດ້ແຫຼະພີ່ນ້ອງ ມັນບວກກັບວຽກແດ່. ຕອນທີແລກວ່າຊິເຮັດກັບທາງນ້ອງສອນ ບັດນີ້ນ້ອງສອນກໍ ອັນນ່າ ບໍ່ສະບາຍແດ່ເນາະ. ໂດຍ ເປັນຈັ່ງໃດແດ່ ຮ່າງກາຍລາວດີຂຶ້ນຢູ່ບໍ່? ໄຄໆແດ່ ລາວເປົ່າ. ນອນຫຼັບໄດ້ຢູ່ບໍ່? ກາງຄືນນີ້ລາວນອນ. ບໍ່ໄດ້ລະເມີ ບໍ່ໄດ້ເປັນຫຍັງບໍ່? ໂດຍ. ນອນປົກກະຕິບໍ່? ໂດຍ. ອໍ ຢ້ານວ່າລະເມີແບບກຳມືທຸບຫັ້ນທຸບນີ້ ບໍ່ໄດ້ມີບໍ່? ບໍ່ ຕອນລາວເຈັບແຮງຄືນໜຶ່ງນັ້ນ ລາວເປັນແບບນີ້ ກໍເລີຍເຂົາ ໂດຍ ແລ້ວເຂົາຈັບ ເຂົາຈັບຊ່ອຍເດ້ ນີ້ລາວເປົ່າສອງເທື່ອສາມເທື່ອແລ້ວ ໄຄໆແດ່. ນ້ອງໄປຢູ່ພຸ້ນເບິ່ງ. ສະແດງວ່າມື້ຄືນນີ້ເຈົ້າກໍນອນຢູ່ພຸ້ນບໍ່? ເຮົາຫຼິ້ນແບບເຮົາບໍ່ມີ ລາວນອນເຮືອນເຮົາເດ້ ມີຄົນນອນເຮືອນເຮົາ ນອນເຮືອນເຮົາເອງ. ແຕ່ວ່າໄປທ່ຽວໄປທ່ຽວມາ? ໂດຍ ທ່ຽວໄປທ່ຽວມາ ຢ້ານນ້ອງເຈັບແຮງເດ້ ແບບໄປຫຼິ້ນ 9 ໂມງເຮົາເມືອເດ້. 9 ໂມງເຮົາເມືອນອນເຮືອນເຮົາເອງ. ໂດຍ ແຕ່ວ່ານ້ອງເພິ່ນນັ້ນກິນເຂົ້າກິນນ້ຳໄດ້ແລ້ວເນາະ? ກິນໜ້ອຍ ກິນຍັງບໍ່ແຊບ. ກິນບໍ່ໄດ້ຫຼາຍ. ໂດຍ ເຮົາກະວົນກະວາຍ ນ້ອງເຈັບ ຄັນນ້ອງເຮົາມີເມຍແລ້ວໄຄແນ່ ນີ້ຍັງບໍ່ໄດ້ເອົາເມຍ ເຈັບ ມີແຕ່ເອື້ອຍນີ້ເບິ່ງ ໜຶ້ງເຂົ້າ ປົກກະຕິແຫຼະເນາະ ກໍເວົ້າການເຈັບການປ່ວຍນີ້ ມັນບໍ່ເວົ້າໃຜອອກໃຜແລ້ວ ເອົາເມຍບໍ່ເອົານີ້ມັນກໍເຈັບຢູ່ແລ້ວ. ໂດຍ. ແຕ່ວ່າລາວບໍ່ໄດ້ໄປກິນຫັ້ນກິນນີ້ຜິດບໍ່ເນາະ ຫຼືວ່າແນວໃດ? ບໍ່ ລາວໄດ້ກິນຫຍັງ. ນ້ອງເຮົາໄດ້ກິນຫຍັງ ມີແຕ່ແບບໄປເຮັດວຽກ ເມືອເຮັດວຽກກໍແບບ ເຈັບເລີຍເດ້. ທ້ອງລາວຍັງເຈັບຢູ່ບໍ່? ໄຄໆແນ່ ກິນຢາ. ໄຄແນ່ຈັກໜ້ອຍບໍ່? ໂດຍ. ກໍເປົ່ານຳຊັ້ນບໍ່? ໂດຍ ເປົ່ານຳ ໂດຍ ກິນຢານຳ. ກະອັນນີ້ແຫຼະພີ່ນ້ອງເນາະ ເພາະວ່າພີ່ນ້ອງ FC ວ່າ ໂອ້ ໃຫ້ບ່າວຊຽງພານ້ອງໄປຫາໝໍແດ່ວ່າຊັ້ນ. ນ້ອງເພິ່ນກໍໄປຫາໝໍມາແລ້ວພີ່ນ້ອງ ໃສ່ນ້ຳເກືອອີ່ຫຍັງຮຽບຮ້ອຍແລ້ວ. ໂດຍ. ແຕ່ວ່າກໍຄືຍັງບໍ່ໄດ້ສ່ອງເບິ່ງຊື່ໆເນາະ ຄັນຊິເວົ້າກໍຍັງບໍ່ໄດ້ສ່ອງທ້ອງເບິ່ງວ່າເປັນແບບໃດ. ຍັງບໍ່ໄດ້ສ່ອງ. ມີແຕ່ກັບເຮົາໜຶ່ງມາ ບັດທາງເຂົາເຈົ້າບັດເປົ່າແດ່ນະພີ່ນ້ອງ. ໂດຍ. ເປົ່າບັດນັບຖືທັງຜີແດ່ເນາະ. ໂດຍ. ຄັນຊິເວົ້າກໍບໍ່ຊຽງ ຢ້ານມັນເວົ້າໃຜບໍ່ໄດ້ແຫຼະພີ່ນ້ອງເນາະ ເຖິງຈະເປັນຫັ້ນເປັນນີ້ມານີ້ ເຮົາກໍຢ້ານຄືກັນແຫຼະເນາະ. ໂດຍ. ຮີດຄອງປະເພນີນີ້ບໍ່ຄືກັນພີ່ນ້ອງ ວ່າຊິພາໄປແລ້ວໄປໂລດໄດ໋ພີ່ນ້ອງ ມັນບໍ່ໄດ້ໄດ້ເດ້. ໂດຍ. ເຮົາຕ້ອງເບິ່ງຕາມຮີດຄອງປະເພນີເຂົາເຈົ້າ ເຂົາເຈົ້ານັບຖືແນວນັ້ນ ເຮົາກໍຕ້ອງໄປຕາມເຂົາເຈົ້າ. ໂດຍ. ຖ້າວ່າຊິເປັນພາໄປໂລດ ເຖິງເທື່ອພາໄປຮອດໂຮງໝໍໂລດ ຜິດຄູຜິດຫຍັງຜິດສິນ ນັອກລົງກະໝ້ອງໂລດ ຂ້ອຍຊິບໍ່ອຸກອັ່ງບໍ່ພີ່ນ້ອງເນາະ. ເພາະສະນັ້ນກໍເຮົາເບິ່ງເຫດເບິ່ງຜົນກ່ອນ ກໍຄືມື້ນີ້ນ້ອງເພິ່ນນະໄຄຂຶ້ນແລ້ວພີ່ນ້ອງ. ບາງເທື່ອບາງທີນັ້ນແບບຍິນ ໄຄໆ ແບບໄຄໆໜ້ອຍໜຶ່ງນັ້ນລາວ ໄດ້ກິນເຂົ້າເດ້ ກິນເຂົ້າບໍ່ແຊບ. ເພາະວ່າອັນມື້ວານນີ້ແບບມັນຄ້າຍໆວ່າຄືມີແນວໄຕ່ໂຕລາວເນາະ. ໂດຍ. ແນວໄຕ່ໂຕ ແບບໄຕ່ໃນທ້ອງໄຫຼຂຶ້ນໄປທາງຫຼັງນະພີ່ນ້ອງ. ໂດຍ. ສ່ຳກຳປັ້ນໄຫຼ ຄ້າຍໆຄືມີຫຍັງເຂົ້າຕົງກະໂຕ. ແບບ ຂໍອະນຸຍາດເວົ້າ ສ່ຳທ້ອງນ້ອງເຮົາຄືສ່ຳນີ້ເດ້. ສ່ຳແຂນເນາະ. ໂດຍ. ລົງ ແບບລົງຂຶ້ນໆ ລົງໆ ແບບໄຕ່ເນາະ. ໂດຍ. ໄຕ່ໃນທ້ອງນະພີ່ນ້ອງ. ໂດຍ. ແຕ່ວ່າຫຼັງຈາກນັ້ນລະມາເປົ່າລະບັດໄຄບາດນີ້ເນາະ. ໂດຍ. ນັ້ນແຫຼະພີ່ນ້ອງ ບໍ່ຊຽງກໍໄດ້ແບບ ແຕ່ວ່ານ້ອງນີ້ແບບກະວົນກະວາຍເດ້ ນ້ອງເຮົາເຈັບກະວົນກະວາຍ ຈັກຊິເບິ່ງແບບໃດ. ຜູ້ຍິງຈັກຊິໄປໃສ. ໂດຍ. ແບບເບິ່ງ ໃຫ້ພໍ່ເບິ່ງ ພໍ່ກໍກິນເຫຼົ້າ ກໍນ້ອງກໍ ແບບບໍ່ໄດ້ກິນເຂົ້າເລີຍ. ໂດຍ ມັນກໍວ່ານ້ອງເຈັບນີ້ ມັນບໍ່ໄດ້ເຈັບໄດ້ຫຍັງ ໄຄໆແດ່. ແຕ່ວ່ານ້ອງມີເມຍແລ້ວ ໄຄໆແດ່. ກໍເຈົ້າກໍຢູ່ກັບຄອບຄົວເນາະ. ໂດຍ ປົກກະຕິພີ່ນ້ອງ. ມີແຕ່ເອື້ອຍເບິ່ງ ໜຶ້ງເຂົ້າໜຶ້ງນ້ຳຊ່ອຍນີ້ແຫຼະ. ຕອນນີ້ອັນນ່າເອື້ອຍລາວກໍຍັງຢູ່ນຳຢູ່ບໍ່? ເມືອແລ້ວ ເມືອແລ້ວເນາະ. ເມືອແຕ່ເຊົ້າ ໂດຍ. ແບບຕ່າງບ້ານເດ້ ຕ່າງບ້ານດຽວກັນ. ບ້ານດຽວກັນໄຄແດ່ ນີ້ບ້ານອື່ນ. ໂອເຄ ໂອເຄ ເອົາ ເອົາແຫຼະເນາະ ກະມີແຕ່ວ່າ ດຽວພຸ້ນແຫຼະພີ່ນ້ອງ ຈົບຈາກວຽກແລ້ວ ບໍ່ຊຽງຊິເຂົ້າມາຢ້ຽມຢາມອີກເທື່ອໜຶ່ງເນາະ. ໂດຍ ທາງນ້ອງສອນກະເນາະ ອາການເປັນຈັ່ງໃດ ເພາະວ່າບໍ່ໄດ້ຊື້ຂອງຝາກຂອງຕ້ອນມາເລີຍພີ່ນ້ອງເນາະ. ເຮົາຟ້າວມາພູດຄຸຍເລື່ອງວຽກແດ່ ກໍເລີຍວ່າຈົບຈາກວຽກແລ້ວຈັ່ງຊິເຂົ້າມາຢ້ຽມຢາມທາງນ້ອງສອນເນາະພີ່ນ້ອງເນາະ. ໂດຍ ນ້ອງໄດ້ຢູ່ເຮືອນນ້ອງເອງ ນ້ອງໄປຢູ່ພຸ້ນເບິ່ງນ້ອງ. ຢາກໄປຫຍັງກະ ຢາກໄປໃສກະ ຍັງນ້ອງເຈັບໄປໃສກະບໍ່ໄດ້ມ່ວນ. ມື້ນັ້ນໄປຂາຍຜັກກູດ ຂາຍໜໍ່ໄມ້ແດ່ ໄດ້ 80 ພັນ. ພໍດີໄປໂຮງໝໍ ໄປຊື້ຢາ ຊື້ປາແດ່ ປີ້ງໃຫ້ນ້ອງກິນ. ນ້ອງເຮົາບໍ່ໄດ້ກິນ ແບບກິນບໍ່ແຊບເດ້. ໂດຍ ເຮົາຢາກຊື້ປານີ້ໃຫ້ນ້ອງກິນ ແບບໃຫ້ນ້ອງມີແຂງແຮງ. ວ່າເອື້ອຍນ້ອງເຈັບແຮງ ບໍ່ໄດ້ກິນເລີຍ ກິນກໍບໍ່ແຊບ. ເຮົາກໍຍັງບໍ່ໄດ້ກິນເຂົ້າເລີຍ. ເນາະ. ນ້ອງແຂງແຮງ ເຮົາກິນແດ່ເຂົ້າໜ້ອຍໜຶ່ງ. ນີ້ນ້ອງແຂງແຮງໜ້ອຍເດ້. ນີ້ແຫຼະເນາະ ດຽວລາວກໍຮ່າງກາຍກໍດີຂຶ້ນເດ້ເນາະ. ໂດຍ ບໍ່ໄດ້ແມ່ນວ່າຍັງເຈັບຢູ່ນະພີ່ນ້ອງ ກໍຍັງໄຄຂຶ້ນຢູ່. ມີແຕ່ວ່າພຸ້ນລະ ດຽວເຊິ່ງຊິເຂົ້າໄປຢ້ຽມຢາມລາວຈາກວຽກງານແລ້ວກ່ອນພີ່ນ້ອງເອີຍເນາະ. ໂດຍ ອັນແລ້ວມື້ນີ້ກໍມາພູດມາຄຸຍຫັ້ນແຫຼະ ມື້ອື່ນດຽວຊ່າງເພິ່ນຊິມາເຮັດເດີ. ໂດຍ ບໍ່ຍາກດອກ ເຮົາຄຸຍແລ້ວ ມັນແຮ່ຊາຍນີ້ກໍຍັງຢູ່ພີ່ນ້ອງເອີຍ. ໂອ້ ໃນກະສອບນີ້ກໍຍັງຢູ່ ເປັນໄມ້ເປັນຫຍັງ ດຽວໃຫ້ເພິ່ນອັນນີ້ເລີຍ. ຕົວນີ້ຂະໜາດກໍຊິຕອກອອກໃໝ່ ຕອກອອກໃໝ່ໃຫ້ມັນຕົງງາມໆ ໃຫ້ມັນຕົງນຳກັນຫັ້ນແຫຼະ. ແລ້ວບັດນີ້ກໍຈັ່ງວ່າກັນບັດນີ້ເນາະ ຖ້າຕໍ່ຝາບັດຕົວນັ້ນນະ ດຽວບໍ່ເຊັງຊິພະຍາຍາມຫາເບິ່ງກ່ອນ ເພາະວ່າຢາກໄດ້ໂຕມັນມ້ວນ ໂຕດຶງເອົາຫັ້ນນະ. ໂດຍ ໂຕດຶງສາຍຢາງເອົານະ ມັນຈັ່ງເກັບງ່າຍ ເວລາເຮົານີ້ກໍຈັ່ງມ້ວນງ່າຍຫັ້ນນະ. ໂດຍ ຖ້າແບບມີແບບທຳມະດາ ແບບຈັບມາມັດຕອກໃສ່ເລີຍ ມັນບໍ່ອຶດດອກ ແຕ່ວ່າ ໂດຍ ມັນບໍ່ເຊີງວ່າບໍ່ຢາກເອົາແບບນັ້ນເນາະ. ໂດຍ ຢາກເອົາແຕ່ແບບດີໆແດ່ຈັກໜ້ອຍນະ. ເອົາຊະນ້ອງອອນເດີ ເຈົ້າຊິໄປພຸ້ນຕໍ່ອີກບໍ່? ໂດຍ ໄປຢູ່ ໂອເຄ ພຸ້ນລະ ຕົ້ມແບບ ເນາະ ໝົດນ້ຳກໍນ້ອງຕົ້ມອີກ ໃຫ້ນ້ອງກິນນ້ຳຮ້ອນ. ຈັ່ງວ່າກັນ ດຽວບໍ່ເຊັງຊິພ່ວງໄປຢ້ຽມຢາມທາງນ້ອງຮັງກ່ອນ ທາງອັນນ່າພະລັກນ້ອຍກ່ອນເດີ. ໂດຍ ຂໍຂອບຄຸນ ຂອບບຸນ ຂອບອົກຂອບໃຈທາງແມ່ແກ້ວ ແລະ ທາງເອື້ອຍເຈນຫຼາຍໆເດີ. ຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ອາຍຸໝັ້ນຄົນຍືນ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ເທວະດາຮັກແພງຫຼາຍໆເດີ. ຂໍເອື້ອຍເຮັດທຸລະກິດຫຍັງ ການຄ້າການຂາຍຫຍັງ ຂໍໃຫ້ຈະເລີນ ຈະເລີນກ້າວໜ້າເດີ. ຂໍໃຫ້ມີຄວາມສຸກຄວາມຈະເລີນເດີ ທັງໝົດຄອບຄົວເອື້ອຍກັບແມ່ເດີ. ສາທຸ ແລະ ທັງອ້າຍນຳ ຂໍໃຫ້ອ້າຍໄປໃສມາໃສໃຫ້ລອດປອດໄພ ຂໍໃຫ້ອ້າຍໄປໃສມາໃສມີຄົນຮັກຄົນແພງຕະຫຼອດປີ ແລະ ຕະຫຼອດໄປ. ທັງໝົດຄອບຄົວອ້າຍ ຂໍໃຫ້ມີຄວາມສຸກຄວາມຈະເລີນ ສຸກທາງກາຍສະບາຍທາງໃຈເດີ. ຂໍໃຫ້ເທວະດາຮັກແພງຫຼາຍໆ ທັງໝົດຄອບຄົວອ້າຍເດີ. ສາທຸ. ໄປຫັ້ນແຫຼະເນາະ ຈັ່ງວ່າກັນເດີບັດນີ້. ຢ້ຽມຢາມເນາະ. ໂດຍ ໄປຫັ້ນແຫຼະພີ່ນ້ອງເນາະ ດຽວເຮົາໄປຕໍ່ກັນພະລັກກ່ອນບັດນີ້ເນາະ. ຕື່ນນອນນະບໍ່ເນາະ ຟ້າຝົນຕົກຊ້ຳເນາະ ຕື່ນສວຍບໍ່ຈັກພີ່ນ້ອງເອີຍ. ໂອ້ ເນາະ ເລີ່ມຮົກອີກແລ້ວ ຫຍ້ານີ້ກະເຕັມຢູ່. ໄປໃສເດ້ບາດນີ້ເນາະ. ໂອ້ ລືມໄປພີ່ນ້ອງເນາະ ທາງນ້ອງໆເພິ່ນນີ້ຢ້ານ ອັນນ່າ ໄປເສຍຫຍ້າ ເສຍຫຍ້າໄຮ່ບໍ່ຈັກ ເພາະວ່າບໍ່ມີລົດເລີຍພີ່ນ້ອງເອີຍ. ໃສລະ ບໍ່ ປິດອັນນັ້ນໃຫ້ອ້າຍແດ່ ປິດເພງໃຫ້ອ້າຍແດ່. ໂອ້ ໃສ່ອັນນັ້ນເດ້ຫະ ໃສ່ພະລັກນ້ອຍໄປໃສ? ລາວມາຢູ່ຫະ. ຫົງຮາງນີ້ ແນ່ ນີ້ຕ້ອງມາຫຼິ້ນກັບຜູ້ນີ້ພີ່ນ້ອງເອີຍ. ນ້ອງຊຽງນີ້ແລ້ວແຫຼະ. ເຫັນແລ່ນໜີແລ້ວແຫຼະນີ້ພີ່ນ້ອງເອີຍ. ມາແຕ່ໃສ? ແຕ່ງຕົວຫຼໍ່ແທ້ມື້ນີ້ ຮະ? ຮະ? ຂອບໃຈກ່ອນ ຂອບໃຈ ຂອບໃຈ. ໃສແມ່ ໄປໃສແມ່ນະ? ແມ່ໄປໃສ? ຢູ່ນຳເອື້ອຍເນາະ ເບິ່ງກ່ອນ. ດຽວບໍ່ແຊງຊິຂຶ້ນໄປເທິງພີ້ກ່ອນ. ນັ່ງຖ້າເລີຍແຫຼະເນາະ ຄັກອີ່ຫຼີນີ້. ແຕ່ນົມນີ້ແຫຼະພີ່ນ້ອງເອີຍ ມາຝາກ ກິນເນາະ ນົມເນາະ. ອຶບ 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 ແມ່ນຫຍັງຫັ້ນນະ? ກຸນແຈ ມາໃຫ້ລຸງບໍ່? ສະບາຍດີ ສະບາຍດີກ່ອນ. ກິນນົມບໍ່? ຂອບໃຈກ່ອນ ຂອບໃຈ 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 ຂອບໃຈ. ເອົາ ຫັນໃສ່ປ້າລຸງນີ້ ໂອເຄ ຂອບໃຈ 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 ຍົກຂຶ້ນໃໝ່ ຂອບໃຈ. ເອົານີ້ມາ ເອົາລູກແກະໃຫ້ ເອົາ. ຢູ່ກັບອັນນ່າ ສາວ ເພິ່ນຊິເວົ້າກັນເນາະ ສາວຊຽງ. ເຮີ້ຍ ແມ່ນຫຍັງຫັ້ນນະ? ວ້າ ວ້າ ເຕະລູກບອນກໍເປັນລະບາດນີ້. ມາ ມາກິນນົມມາ. ເອົາ ນັ່ງຈັກໜ້ອຍກ່ອນພີ່ນ້ອງເອີຍເນາະ. ມາ ຂອບໃຈ. ເອົາ ເຫັນມາ. ມາ ເອົາມາໃກ້ໆ. ເອົາ ຫວານ. ໄປເອົາລູກບອນ ໄປເອົາລູກບອນ ລູກບອນ. ເອົາລູກບອນມາ ເອົາລູກບອນມາເດີ. ໂຍນມາ ຮຶບ ຮຶບ. ເອົ້າ ຢູ່ນີ້ບໍ່ຊະ? ເອົ້າ ເຈົ້າຢູ່ໃສຫັ້ນນະ? ເອົ້າ ບໍ່ເຮັດ ບໍ່ເຮັດ ບໍ່ ນຶກວ່າໄປອັນນັ້ນໄດ໋ນີ້. ໂອເຄເນາະ ອາເຈືອງຢູ່ພີ່ນ້ອງເອີຍ. ເປັນຈັ່ງໃດນະ ຄືຍ່າງ ນັ້ນໄປຝົນຕົກເປັນແບບນີ້. ເບິ່ງ ເບິ່ງຫະ. ໂອ້ ເຊື້ອລາກັດຕີນເລີຍ. ໄປໄຮ່ແລ້ວກໍກັບລົງ. ເອົາ ນັ່ງລົງກ່ອນກໍໄດ້. ໂອ້ ເຊື້ອລາແລ້ວນີ້ ມັນປຽກເດ້. ໂດຍ. ປວດບໍ່ລະ? ໂດຍ ປວດ. ແລ້ວນ້ອງຮາງນະໄປໄຮ່ບໍ່? ໂດຍ. ພໍເດີ ໂອ້ຍ ຢົມ ມັນປຽກເລີຍ. ນ້ອງຊອນໄຂ້ກໍບໍ່ໄດ້ໄປຢ້ຽມ. ອ້າຍໄປເບິ່ງມາແລ້ວ ແຕ່ວ່າມື້ນີ້ຍັງບໍ່ທັນໄດ້ເຂົ້າໄປຢູ່ ໄປແຕ່ມື້ວານນີ້. ບໍ່ ມັນເບັງບໍ່? ໂດຍ ມັນເບັງ ຕົວນີ້ຕ່າງກັນ. ເບິ່ງນີ້ນະບໍ່ເປັນເນາະ. ໂດຍ ເບິ່ງນີ້ ຂໍໂທດນຳພີ່ນ້ອງທີ່ຈີ້ໃສ່ ນີ້ກໍຄື ອັນນ່າ ເກີດຈາກເຊື້ອລາໃນເຈືອງ. ໂດຍ. ມີແຕ່ຫ່າງຈາກ ບໍ່ໃຫ້ຖືກນ້ຳທີ່ແບບເປື້ອນ ຫຼື ສົກກະປົກ. ເຈົ້າບໍ່ໄດ້ມີຢາກິນບໍ່ດຽວນີ້ນະ? ບໍ່. ເອົາ ບໍ່ໄດ້ຫາຊື້ຢາຫຍັງມາທາບໍ່? ເຮົາທາຢາອັນນັ້ນ ຢາໝ່ອງ. ໂອ້ຍ ຢາໝ່ອງມັນບໍ່ແມ່ນ ມັນຕ້ອງຢາ ພວກຢາຂ້າເຊື້ອ ຢາທາພຸ້ນແຫຼະ ອັນນີ້ນະ. ເຊື້ອລາແຫຼະນີ້ ເຊື້ອລາກັດຕີນນັ້ນແຫຼະພີ່ນ້ອງ ເຊື້ອລາແບບ ມັນກັດ ໄປແລ້ວກໍໃສ່ເກີບອັນນັ້ນ ເກີບໂບກ. ແລ້ວເນາະພີ່ນ້ອງ ນ້ອງສອນກໍເຈັບປ່ວຍ ທາງນີ້ກໍເຈັບແຂ້ງຂາ ບາດນີ້ ເອົ້າ ໂອ້ຍ ແມ່ນມັນເຫ່ຍເບິດແລ້ວນີ້. ກິນນ້ຳ ກິນນ້ຳກໍອາບນ້ຳ ເອົາ ຈັບດີໆ ໄປ ໜ່ວຍ ເອີ ເອົາຜ້າມາເຊັດນີ້ ທາງຫຼັງນີ້ ເອົາ ມັນຊັອກໂກແລັດ ເອີ ກໍເລີຍໄປເຮັດວຽກບໍ່ໄດ້ເນາະ. ໂດຍ. ເຈັບແລ້ວພີ່ນ້ອງ ສອງສາມມື້ນີ້ແຫຼະຢູ່ເຮືອນ. ໂອ້ຍ. ຄັນຍ່າງນີ້ເມື່ອຍ ເຈັບແຮງ ຄັນ ມັນເຈັບແຮງເດ້ ມັນປວດເດ້. ເຈັບແຮງປວດ ມັນກໍເຊົາຍາກແຫຼະ. ໂອ້ຍເນາະ ເປັນແນວເຈັບແທ້. ມາກໍມາເບິ່ງງ່າຍໆເລີຍ ກໍກ່ຽວກັບອັນນີ້ແຫຼະ ກ່ຽວກັບເຊື້ອລາຫັ້ນແຫຼະ ເພາະວ່າຝົນຕົກແລ້ວເຈົ້າໄປເຮັດກັບວຽກແລ້ວມັນປຽກເດ້. ໂດຍ. ແລ້ວມັນກັດບາດນີ້ ໃຊ້ເຈົ້າພິກເອົາເບິ່ງນະ. ເຮົາໄປຝົນຕົກແລ້ວກໍເຮົາໃສ່ເກີບໂບກ ແລ້ວກໍຊາຍເຂົ້າໃນນັ້ນ. ຕ້ອງໄປຮັກສາເລີຍເດ້ນີ້ ດ່ວນເລີຍເດ້ນີ້. ຊັ້ນນີ້ກັດຕີນນັ້ນ ເຊື້ອລານີ້ ໂອ້ຍ ບໍ່ໄດ້ແຕກຕ່າງກັນ. ໂອ້ຍ ໜັກຢູ່ເລີຍພີ່ນ້ອງ ຄັນຊິເວົ້າກັນ. ມີແຕ່ນ້ອງແຮງໄປໃຫ້. ກິນ ແຕ່ວ່າຢາ ກິນຢາແກ້ປວດເອົາ ເພື່ອມັນເຊົາ ແກ້ປວດ ໂດຍ ເຊົາເຊື້ອຫັ້ນນະ. ກາງຄືນນີ້ບໍ່ໄດ້ນອນຊ້ຳ ກາງຄືນ ມັນປວດ ມັນຮ້ອນບໍ່? ໂດຍ ມັນຮ້ອນຄືອັນນັ້ນ ມັນຮ້ອນ ຄືໄຟ ບຸດໆ ຄືໄຟນີ້ບໍ່? ໂດຍ. ມັນກັດເດ້. ມີຢາທາ ແລ້ວກໍມີຢາກິນ ກໍບໍ່ເກີນສອງມື້ນີ້ກໍເຊົາແລ້ວນີ້. ມີແຕ່ນັ້ນແຫຼະ ບໍ່ຊຽງກໍມີແຕ່ແນະນຳຫັ້ນແຫຼະພີ່ນ້ອງເນາະ ມີແຕ່ ໂດຍ. ໄປຊື້ຢາມາກິນ ກໍຢາ ມີຢາມາທາຫັ້ນແຫຼະ ແນະນຳຫັ້ນແຫຼະ. ຄັນຈະປ່ອຍໄວ້ຊິບໍ່ມີຫຍັງທາກິນຫຍັງນີ້ ໂອ້ຍ ຕີນບວມ ມັນກັດເຂົ້າໄປນີ້ ມັນທໍລະມານເຮົານີ້ແຫຼະເນາະ. ໂດຍ. ນອນກໍບໍ່ຫຼັບ ກິນເຂົ້າກໍບໍ່ແຊບນະພີ່ນ້ອງ ເມື່ອຍ. ທີ່ວ່າຢູ່ເຮືອນກັບທາງສາວ ຖ້າເຈົ້າກໍຢູ່ຢູ່ເນາະ. ໂດຍ. ເອີ ເອວະ. ເຫ່ຍເບິດແລ້ວນະ ເປື້ອນເບິດແຫຼະ. ຄັນມີເຕົ້ານົມກໍໄຄແດ່. ປ່ຽນບາດນີ້ເດີ ກິນແລ້ວເປື້ອນເບິດນີ້. ເອົາ ເອີຍ ພະລັກເອີຍ ສົ້ງກໍມີແຕ່ມັດແບບຊີ້ແທ້ນີ້. ສົ້ງປຽກໝົດ. ເອເປຣບະ ມາ ອາບະ ເອີ ເອເປຣຈືດປະ ເນາະ. ເອົາ ເອົາລະຊະເນາະ ມີແຕ່ວ່າຫາຊື້ຢາມາທາເດີຫຼ້າເດີ. ໂດຍ. ບໍ່ເຮັດລູກ ບໍ່ເຮັດ. ເອີ ໂອ້ຍເນາະ. ດື້. ເອົານົມໃຫ້ກ່ອງໜຶ່ງ ທັງກິນທັງອາບ. ໂດຍ. ປຽກເບິດແຫຼະເສື້ອ. ເອົາ ເຮັດ ເອົາ ລອຍເຂົ້າໄປ. ເຕະ ເຕະບ້ອງ. ເອົາ ເອົາລະເດີຫຼ້າເດີ ມີແຕ່ວ່າ ໂດຍ ຫັ້ນລະ ຫາຍໄວໆເນາະ. ໂດຍ. ຫາຢາມາທາກໍຄື ຊື້ຢາມາທາກໍເຊົາແລ້ວ ຢາຂ້າເຊື້ອກັບມັນນັ້ນແຫຼະເດີ ໄປຮ້ານຄ້າເຂົາເຈົ້າ. ໂດຍ. ເງິນອັນອ້າຍມອບໃຫ້ນັ້ນກໍຈະຍັງຢູ່ມັ້ງນຳນ້ອງຮັງເນາະ. ໂດຍ. ມັນກໍຫຼອດໜຶ່ງກໍບໍ່ແພງປານໃດຫຼອກ ປະມານ 10-20 ພັນກີບນີ້ແຫຼະ ກໍມາທາ ແລ້ວກໍກິນຢາແກ້ປວດນຳ ມັນກໍເຊົາແຫຼະ. ກັບໜຶ່ງມານີ້ ຢ້ານວ່າເຮົາກິນແນວຜິດນີ້ ມັນກໍຄືກັນນີ້. ໂດຍ. ປວດເອົາເດ້. ໄປຊະເນາະ ດຽວຈັ່ງມາຢ້ຽມຢາມຖາມຂ່າວໃໝ່ພີ່ນ້ອງເອີຍ. ໂດຍ ສະບາຍດີ. ໂດຍ ເພາະວ່າພວກມາແຕ່ເຮືອນທາງ ສະບາຍດີ. ເອີ ຈັກຄວາມໜ້ອຍເນາະດຽວນີ້. ໂອເຄ ກັ່ງແລ້ວນີ້ ຂະຫຍັນແລ້ວ. ເກັ່ງ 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 ໂອ້ຍ ສະບາຍດີ ສະບາຍດີ. ແລ້ວບາດນີ້ເນາະ ເອີຍ ອ່ະ ຫັ້ນແຫຼະເນາະ ວ່າກັນພີ່ນ້ອງເອີຍ. ອັນນ່າ ເຮືອນເຈົ້ານີ້ ເວລາຝົນຕົກຝົນສາດມານີ້ປຽກຢູ່ບໍ່? ບໍ່ ບໍ່ໄດ້ປຽກເນາະ. ໂດຍ ກໍຖືວ່າແໜ້ນໜາເນາະພີ່ນ້ອງເນາະ. ຄັນຊິປຽກກໍປຽກແຕ່ທາງນີ້ແຫຼະ ເພາະວ່າມັນລົມຫັ້ນແຫຼະພີ່ນ້ອງ. ຄັນເຮົາຊິເວົ້າກັນເນາະ ລົມມັນແຮງ ມັນເວົ້າຂອງໃຜບໍ່ໄດ້ດອກ ຟ້າຝົນອາກາດ. ໄປກ່ອນ ໄປກ່ອນ ລຸງມາໃໝ່ເດີ ບາຍບາຍ. ປ່ຽນໂລດເສື້ອນະ ໃຫຍ່ແລ້ວ ເປັນບ່າວແລ້ວ ຈັກຄວາມແລ້ວບາດນີ້ພີ່ນ້ອງເອີຍ. ແລ້ວໂລດບາດນີ້ ເຂົ້າມາບໍ່ມີແນວຝາກນີ້ ໂອ້ຍ ໄຫ້ໂລດແຫຼະ. ໄປເນາະພີ່ນ້ອງເນາະ ວຽກງານມື້ນີ້ເຮົາກໍມາພູດມາຄຸຍນຳກັນເນາະ. ກະນັ້ນແຫຼະ ບາດນີ້ຈັ່ງໃດກໍຝາກພີ່ນ້ອງຕິດຕາມ ອັບເດດຖາມຂ່າວເບິ່ງນຳກັນເນາະພີ່ນ້ອງເນາະ. ໄປເນາະ ຂໍໂຕກ່ອນ ລຳລາກ່ອນເດີພີ່ນ້ອງເດີເນາະ ນຳກັນເບິດສູ່ຄູ່ສູ່ຄົນເນາະ. ສະບາຍດີ ສະບາຍດີ.